ມີໜຶ່ງໂຮງຮຽນລາວຕັ້ງຢູ່ ແລະ ມີຕຸຈີນ ມີຊາຍແດນ ມີຊາຍແດນຕ່າງໆ ເຊັ່ນ ທິດເໜືອຕິດກັບຈີນ, ທິດໃຕ້ຕິດກັບກຳປູເຈຍ, ທິດຕາເວັນຕົກຕິດກັບໄທ ແລະ ມຽນມາ, ຕາເວັນອອກຕິດກັບຫວຽດນາມ. ປະເທດລາວມີລັກສະນະພູມອາກາດເປັນເຂດຮ້ອນ, ມີລົມໂຊນ ແຕ່ບໍ່ມີພາຍຸ ເພາະເປັນເຂດທະເລປິດ. ລັກສະນະພູມສັນຖານເປັນ ເພາະວ່າມີຊາຍແດນຕິດກັບທະເລ ແລະ ມີຄວາມຍາວແຕ່ເໜືອຫາໃຕ້ປະມານ 1,700 ກິໂລແມັດ ກວ້າງປະມານ 500 ກິໂລແມັດ ແລະ ມີບ່ອນແຄບສຸດແມ່ນ 1,400 ກິໂລແມັດ. ມີເຂດພູເຂດກັບເຂດພູດອຍ. ຈະມາເວົ້າຕໍ່ຂໍ້ທີສອງ ສະຖານທີ່ທ່ອງທ່ຽວຢູ່ທີ່ລາວ. ສປປ ລາວ ເປັນສະຖານທີ່ທີ່ອຸດົມສົມບູນໄປດ້ວຍຊັບພະຍາກອນທຳມະຊາດ ເຕັມໄປດ້ວຍພູຜາ ປ່າໄມ້ພູຜາ ມີສະຖານທີ່ຫຼາຍຢ່າງ ຄື ຢູ່ຫຼວງພະບາງຈະມີ ຈະມີວັດ ຫຼືວ່າຈະມີນ້ຳຕົກຕາດຫຼາຍຢ່າງ. ຄືຈະມີແມ່ນ້ຳຂອງ ຫຼື ປາດຸກໄຊ ເຮົາໄດ້ເຫັນບາງຢ່າງ. ພະທາດຫຼວງ, ນ້ຳຕົກຕາດ, ນ້ຳຕົກຕາດຄອນພະເພັງ, ຜາສາດຫີນວັດພູ, ຖ້ຳກອງຫຼອງ. ຂໍ້ສາມ ວັດທະນະທຳການນຸ່ງຖືຂອງຄົນລາວເຮົາ. ວັດທະນະທຳການນຸ່ງຖືແມ່ນມົນມໍລະດົກ. ອັນໜຶ່ງທີ່ ມັນເປັນແມ່ນມູນມໍລະດົກ. ມໍລະດົກ ມໍລະດົກ ມໍລະດົກ. ມັນແປແລ້ວ ແຕ່ອະທິບາຍແບບເຂົ້າໃຈໄໝກໍໄດ້. ມູນມໍລະດົກອັນໜຶ່ງທີ່ບັນພະບຸລຸດໄດ້ປະໄວ້ໃຫ້ລູກຫຼານຄົນລາວສືບທອດມາເຖິງທຸກວັນນີ້. ເອົາ ໝູ່ເຮົາເດ້ ມີໃຜຢາກຖາມ?